ສະບາຍດີທຸກຄົນ, ຫຼັງຈາກບອກທຸກຄົນໄປວ່ານ້ອມຊິມາຊື້ຂອງຄົວເນາະທຸກຄົນ, ດຽວກະເຮັດກັບເຂົ້າກັບນ້ຳສູ່ພີ່ນ້ອງກິນເນາະທຸກຄົນ, ວ່າມື້ນີ້ບ່າວນ້ອມຊິໄດ້ຫຍັງທຸກຄົນ, ດຽວມາເບິ່ງນຳກັນ. ມື້ນີ້ບ່າວນ້ອມກໍຄິດຢາກກິນແກງໜໍ່ໄມ້ແດ່ທຸກຄົນ, ແລະວ່າຊິຫຸງເຂົ້າກິນກັບແກງໜໍ່ໄມ້ມື້ນີ້. ດີແຕ່ຕະຫຼາດເຊົ້າບໍ່ໄກກັບຫ້ອງພັກເນາະທຸກຄົນ, ບ່າວນ້ອມກໍຍ່າງມາຄົນດຽວມາເບິ່ງຂອງກິນເນາະທຸກຄົນ, ກໍຄືຂອງນະຫຼາຍແຮງທຸກຄົນ, ຕະຫຼາດເຊົ້າແບບສົດແຮງເນາະ, ບໍ່ວ່າກ້ວຍ ບໍ່ວ່າຜົນລະໄມ້ ຍັງມີຄົບເບິດທຸກຄົນ. ບ່າວນ້ອມກໍໄລ່ໜໍ່ໄມ້ຖົງໜຶ່ງທຸກຄົນ, ລາຄາ 20 ບາດ, ໂຄດຖືກເລີຍທຸກຄົນ. ບ່າວນ້ອມຢາກໄລ່ໜໍ່ໄມ້ແບບສົດໆກໍບໍ່ມີເນາະທຸກຄົນ, ແບບວ່າໜໍ່ໄມ້ສັບແລ້ວນະທຸກຄົນ, ແບບສັບແລ້ວຕົ້ມແລ້ວນະ, ແຕ່ວ່ານີ້ມັນເປັນໜໍ່ໄມ້ລອງທຸກຄົນ, ມັນກໍເລີຍແບບບໍ່ຄັກປານໃດ, ກໍບໍ່ເປັນຫຍັງເນາະທຸກຄົນ. ບ່າວນ້ອມກໍຊິເອົາຖົງໜຶ່ງ ແລະກໍເອົານ້ຳຢານາງເນາະທຸກຄົນ. ປົກກະຕິຖ້າແກງແບບລາວໆ ກໍຕ້ອງຕຳຢານາງໃສ່ກັບເຂົ້າເບືອ ແລະກໍໝາກພິກເນາະທຸກຄົນ, ແຕ່ມື້ນີ້ບ່າວນ້ອມກໍຊິບໍ່ໃສ່ເຂົ້າເບືອ, ເຮົາຊິເຮັດແບບວ່າສ່ຳມັນນົວເນາະທຸກຄົນ ຫຼືວ່າກິນໄດ້ກັບເຂົ້າ. ມື້ນີ້ມາຍ່າງຕະຫຼາດກໍເບິດບໍ່ຫຼາຍເນາະທຸກຄົນ, ໃຊ້ງົບ 500 ບາດ ກໍເຫຼືອເງິນຕັ້ງ 300-400 ພຸ້ນເນາະ, ເບິດບໍ່ຮອດ 100 ຊ້ຳ. ມື້ນີ້ກໍຖືວ່າສຸດຍອດຫຼາຍເນາະທຸກຄົນ. ນີ້ບ່າວນ້ອມກໍໄລ່ໜໍ່ໄມ້ມາກັບນ້ຳຢານາງແລ້ວທຸກຄົນ, ບ່າວນ້ອມກໍຍ່າງເບິ່ງຜັກເບິ່ງຫຍັງໄປເນາະ ວ່າຊິເອົາຫຍັງເຮັດເປັນເຄື່ອງແກງອີກບໍ່ເນາະທຸກຄົນ. ບ່າວນ້ອມກໍເລີຍຕັດສິນໃຈມາຊື້ປາຫຼ້າເນາະທຸກຄົນ. ຖ້າຊື້ເປັນກະປຸກມັນຄືຊິບໍ່ນົວເນາະທຸກຄົນ, ບ່າວນ້ອມກໍມາຂໍຊື້ນຳເພິ່ນ 20 ບາດ. ປົກກະຕິເພິ່ນຂາຍ 60 ບາດ 80 ບາດເນາະທຸກຄົນ, 70 ບາດ. ແຕ່ບ່າວນ້ອມມາຂໍຊື້ເພິ່ນແຄ່ 20 ບາດເອງເນາະທຸກຄົນ. ສ່ຳເຮົາແກງໄດ້ ຫຼືວ່າເກັບໄວ້ມື້ໜ້າເນາະ, ເລັກໆນ້ອຍໆເພິ່ນກໍຂາຍໃຫ້, ເພິ່ນໂຄດໃຈດີເລີຍທຸກຄົນ. ຕ້ອງຂອບຄຸນເພິ່ນຫຼາຍໆເດີ ທີ່ແບ່ງປັນໃຫ້ເນາະທຸກຄົນ 20 ບາດ. ມື້ນີ້ບ່າວນ້ອມຮູ້ສຶກວ່າປະຢັດໄປຫຼາຍເຕີບເນາະທຸກຄົນ, ກັບເຂົ້າຢູ່ຕະຫຼາດກໍຄືລາຄາດີແຮງທຸກຄົນ, ບໍ່ວ່າຜັກ ບໍ່ວ່າຜົນລະໄມ້ເນາະທຸກຄົນ, ລາຄາແບບດີ. ຊ່ວງນີ້ແບບປີໃໝ່ເນາະ ຫຼືວ່າເຂົາຈັດສະຕັອກບໍ່ທຸກຄົນ ຫຼືວ່າແນວໃດ, ລາຄາໂຄດດີເລີຍທຸກຄົນ. ຜັກຂານີ້ປົກກະຕິນີ້ແພງເດ້ທຸກຄົນ, ວ່າຢູ່ນີ້ຂາຍແຄ່ 20 ບາດບໍ່ທຸກຄົນ, ຢູ່ບ່ອນອື່ນຂາຍລາຄາເທົ່າໃດທຸກຄົນ, ຢູ່ຕະຫຼາດນີ້ຂາຍແຄ່ 20 ບາດທຸກຄົນ. ຜັກຂາເປັນຜັກທີ່ບ່າວນ້ອມຊອບເລີຍທຸກຄົນ, ແບບຊິມີກິ່ນ, ບາງຄົນກໍວ່າຂິວເນາະ, ສຳລັບບ່າວນ້ອມວ່າຫອມເນາະທຸກຄົນ, ຫອມເດ້ສຳລັບບ່າວນ້ອມ. ບ່າວນ້ອມກິນຕັ້ງແຕ່ນ້ອຍຈົນໃຫຍ່ທຸກຄົນ, ແມ່ໃສ່ແກງໜໍ່ໄມ້ໃຫ້ກິນເດ້ພີ່ນ້ອງ. ມື້ນີ້ບ່າວນ້ອມກໍໄດ້ພອຍມານຳເນາະທຸກຄົນ, ບ່າວນ້ອມກໍຊິມາລອງພອຍໃໝ່ ໄມ້ກວາດໃໝ່ນັ້ນເອງເນາະທຸກຄົນ. FC ກໍເລີຍບອກບ່າວນ້ອມໄປວ່າປ່ຽນໄມ້ກວາດໃໝ່ແດ່, ບ່າວນ້ອມກໍເລີຍໄປຈັດໄມ້ກວາດມາເນາະທຸກຄົນ. ໄດ້ໄມ້ກວາດມາຍັງໄມ້ຖູພື້ນພີ່ນ້ອງ.